ຜັກອັນນີ້ບໍ່ອຶດບໍ່ຊະນາງ? ຄັນຜູ້ຊາຍອາດຈະອຶດຢູ່ ອຶດ ຜູ້ຊາຍອຶດບໍ່? ແມ່ນ ຜູ້ຊາຍອຶດ ແຕ່ຜັກຫຍ້າບໍ່ອຶດ. ແມ່ນ. ເອົາແລ້ວ ຜູ້ຊາຍອຶດ ຊາວນາງວ່າ ພີ່ນ້ອງເອີຍ ອຶດແຕ່ຜູ້ບ່າວບໍ່ນາງ? ແມ່ນ. ຂອງ ຈັກວ່າຊາວນາງເລືອກບໍ່ຈັກເນາະ. ບໍ່ແມ່ນ ບາງເທື່ອເຮົາມັກເຂົາ ແຕ່ເຂົາບໍ່ມັກເຮົາ. ຮະ? ບາງເທື່ອນີ້ເຂົາມັກເຮົາ ແຕ່ເຮົາກໍບໍ່ມັກເຂົາ. ມັນເປັນແບບນີ້ບໍ່ ທີ່ວ່າຫາຜົວຍາກຫະ? ແມ່ນ. ຄວາມຮັກບໍ່ມາພ້ອມກັນ. ແມ່ນ. ຟັງຊາວນາງເວົ້ານີ້ ເວລາຄົນເຮົາມັກ ບັດເຂົາບໍ່ມັກ. ແມ່ນ. ເວລາຄົນບໍ່ມັກຫັ້ນ ເຮົາບັດມັກ. ມັນກໍຊິຫາ ມັນຫາຍາກ. ມັນກໍ ໂອ້ ມັນຍາກຄືກັນເນາະ. ແມ່ນ. ຄວາມຮັກມັນບໍ່ຖືກກັນຊັ້ນນະ. ແມ່ນ. ປາໂທ້ ມາ ມາພີ່ນ້ອງ ມາເບິ່ງສວນຊາວນາງບາດນີ້. ປ້າ ຄືແຫ້ງແທ້ນາງ ຍັງບໍ່ໄດ້ຫົດບໍ່? ປ້າ ຍັງບໍ່ໄດ້ຫົດ ແບບວ່າຈະປ່ຽນຫົດຕອນແລງບໍ່? ແມ່ນໆ. ແຕ່ກີ້ຫົດຕອນເຊົ້າ. ແມ່ນ. ບາດນີ້ປ່ຽນຫົດຕອນແລງ. ແມ່ນ ມັນກຳລັງງາມ. ປ້າ ໃສ່ປຸຍໃໝ່ເລີຍ ໃສ່ແຕ່ດົນແລ້ວນີ້. ປ້າ ສະບາຍດີຊາວນາງ. ສະບາຍດີ. ປ້າ ຜັກກໍງາມຄືເຈົ້າຂອງ. ແມ່ນໆ ກຳລັງງາມ. ປ້າ ຊາວນາງ ອັນນີ້ຫະ ຊື້ໝູມາເຮັດອັນນັ້ນນະຊາວນາງ ເຮັດໝູກະທະກິນນະ ຜັກບຸ້ງນີ້. ບໍ່ໄດ້ໄປໃສຊື້. ເຮັດກະທະໝູບໍ່? ປ້າ ງາມເລີຍ ຜັກບຸ້ງຊາວນາງນີ້ ນີ້ ຜັກຊີລາວ ບໍ່ແມ່ນຜັກຊີລາວນີ້ ຜັກຫອມປ້ອມເນາະ. ຜັກຫອມປ້ອມ. ມີພິກ ມີກຳລັງນີ້ ກຳລັງຊິງາມ. ໂອ້ ພິກຫຍັງກໍເອີ້ນນີ້? ພິກດໍ. ດໍ. ບໍ່ແມ່ນພິກງັນນີ້ ແມ່ນພິກໂພນ ພິກດໍນີ້. ພິກຂາຍດິບນີ້ບໍ່? ແມ່ນໆ. ອັນນີ້ເຮົາກໍປູກໃໝ່ ຂະຫຍາຍໃໝ່ວັນນີ້ນາງ. ແມ່ນໆ ເຮົາກໍ ມັນຫາກະຕິດ. ປ້າ ດິນນີ້ຄືແຫ້ງແທ້ນາງ. ອ້າວ ຍັງບໍ່ໄດ້ຫົດ. ຊິຫົດບໍ່ຊາວນາງ? ຊິຫົດແບບຫາບນ້ຳແລ້ວດຶງສາຍຢາງມາຫົດ. ຫາບນ້ຳກໍໄດ້. ໂອ້ ເຈົ້າຄືບໍ່ ເຈົ້າຊິຫົດບໍ່ຕອນນີ້ນາງ? ຫຼືວ່າຈັກໜ້ອຍພຸ້ນບໍ່ ຫຼືວ່າຊິຫົດເລີຍນີ້? ແລ້ວແຕ່. ຍັງເວັນຢູ່ເນາະນາງ ຈັກໜ້ອຍກ່ອນວ່າ. ຫົດເລີຍກໍມັນບໍ່ໄດ້ແລ້ວ ຍັງເວັນຢູ່. ຍັງເວັນຢູ່ເນາະ. ໂອ້ ລາວມີຊາຍບໍ່? ນີ້ ອັນນີ້ຜັກບຸ້ງທຳມະດາວະນີ້? ຜັກບຸ້ງຄືກັນວະ ເຮົາກໍ ວ່າມັນເດ້ນີ້. ອັນນີ້ຜັກກາດຫີນເນາະນີ້ເນາະ ຜັກກາດຫີນກໍເອີ້ນ. ໝາກແຕງກໍຕິດແລ້ວເນາະ. ແມ່ນໆ ມັນກໍ ພໍໄດ້ເຮັດຄາງໄດ້ແລ້ວນີ້ນະ ມັນມີມືແລ້ວເດ້ ມັນຢື້ແລ້ວເດ້. ເຮົາຍັງ ແຕງຫຍັງ? ແຕງຊະອຸບໍ່? ມັນຍັງບໍ່ໄດ້ໃສ່. ໝາກແຕງ ອັນນີ້ໝາກແຕງກິ່ງ ແຕງກິ່ງ ໝາກແຕງກວາ ແຕງກິ່ງ ແຕງກວາ ເຂົ້າໂພດ ແຕງລາຍ ເຂົ້າໂພດກໍປູກ. ແມ່ນໆ. ໂອ້ ມີຄົບຫຍັງເນາະ. ຍັງຂາດແຕ່ຜົວເນາະ. ຄວາມສາມາດ ແມ່ນໆ ຍັງຂາດແຕ່ຜົວ ຍັງຂາດແຕ່ຜົວ. ຜັກຂະແຍງກໍມີ. ໄມ້ນະໃຜຜ່າໃຫ້ຊະນາງ? ຂ້ອຍເອງ. ຜ່າເອງອີກ? ແມ່ນ. ຫົວນີ້ກໍເຮັດເອງ ເຂົາວ່າຊະນາງ. ເຮັດເອງ. ບໍ່ມີໃຜເຮັດໃຫ້ ເຮັດເອງນະ ຫົວນີ້ນີ້ ຫົວກໍເຮັດເອງ. ແລ້ວໄປຕັດໄມ້ຢູ່ໃສຊະນາງນີ້? ຕັດເອງ. ຕັດໄມ້ຢູ່ພຸ້ນ. ໃສຢູ່ພຸ້ນ ຢູ່ໃສ ມີດອນຢູ່ພຸ້ນ? ແຕ່ພຸ້ນກໍມີ. ຕັດແກ່ໃສ່ລົດບໍ່? ແບກມາ. ເຮົາແບກ ແບກອີກ. ປ້າ ເບິ່ງຫົວສວນຊາວນາງນີ້ ໂອ້ ຜູ້ຍິງເຮັດໄດ້ຊ່ຳນີ້ກໍຖືວ່າເກັ່ງເດ້ນີ້. ຕັດຫົວເອງແບກມາເລີຍ ເພິ່ນວ່າບໍ່ຕ້ອງເອົາລົດແກ່ເລີຍ ແບກມາເລີຍ. ແບກເອົາ. ແມ່ນໆ. ປ້າ ແມ່ນ. ຈັກມື້ຈຶ່ງເຮັດແລ້ວນີ້ຊະນາງ? ສອງມື້. ສອງມື້ແລ້ວ. ອັນນີ້ຊາວນາງແບກມາເດ້ ມັນໄດ້ຈັກແບກອັນນີ້ນະ? ເອົາ ກໍຫຼາຍແບກແລ້ວເນາະ. ສອງມື້ແລ້ວຊາວນາງວ່າ ພີ່ນ້ອງເອີຍ. ໃສດອນ ໃສເຈົ້າໄປຕັດໄມ້ມາ? ແຖວນີ້ແລ້ວກໍແຖວພຸ້ນ. ຄັນວ່າເຮົາຕັ້ງໃຈເຮັດຫັ້ນ ບໍ່ ຄືວ່າແລ້ວມື້ໜຶ່ງ. ມື້ໜຶ່ງແລ້ວ. ແມ່ນ. ອັນນີ້ໄດ໋ ຄັນເຮົາຕັ້ງໃຈເຮັດ. ແລ້ວເຈົ້າຕັ້ງໃຈຢູ່ບໍ່? ອັນນີ້ເຮົາເຮັດແຕ່ຕອນແລງ ເຮົາບໍ່ໄດ້ເຮັດຕອນກາງເວັນ. ເປັນຜູ້ຊາຍຍັງຍອມ ຍອມເລີຍນີ້. ເຮົາຕັດມາແລ້ວເຮົາກໍ ຍອມຊາວນາງເລີຍ ເພາະເປັນຜູ້ຊາຍເຮົາຍັງຍອມເລີຍນີ້. ກິນເລິກ. ລາວເຮັດສອງມື້ແລ້ວ ເຮັດສວນ. ບັດຂຸດນີ້ເດ້ຊະ? ຂຸດນີ້ກໍມື້ດຽວມັນແລ້ວແຫຼະ. ດິນອ່ອນເນາະ. ແມ່ນ. ຂຸດກໍມື້ດຽວ ຂຸດຂຸມກໍມື້ດຽວ. ພໍດີບໍ່ ປູກຫ່າງບໍ່ ຫຼືຖີ່ນີ້ນະ? ພໍດີແລ້ວ ເພື່ອມັນເປັນຕົ້ນໃຫຍ່ ພໍດີ ພໍດີງາມນີ້. ປູກເຮົາຍັງເຮັດເອງ ກຳລັງງາມພີ່ນ້ອງ. ອັນນີ້ຄືແຊມໃສ່ໄມ້ເອງນີ້. ເຮົາຢ້ານມັນຕາຍ. ມັນຕາຍຊະ ມັນຕິດເລີຍ. ແຊມໃສ່ໄມ້ເອງ. ກຸ່ມໜຶ່ງມີສອງ. ໃຜເຮັດສວນນ້ອຍນະ? ຂ້ອຍ. ເອົ້າ ຄືວ່າເຮັດຢູ່ພຸ້ນນີ້? ຢູ່ພຸ້ນກໍມີສວນອີກ. ແມ່ນ. ຄືບໍ່ຕໍ່ເອົາຂ້າງໆນີ້ໄປເຮັດຢູ່ພຸ້ນບໍ່ນາງ? ເຮົາຢ້ານມັນຢູ່ພຸ້ນ ມັນຢ້ານດິນງາມ ຢ້ານຢູ່ພີ້ມັນດິນງາມ. ໂອ້ ຄືກັນນັ້ນແຫຼະ ດິນດຽວກັນນະ. ເພາະວ່າຢູ່ ສວນຊາວນາງ ນີ້ເດ້ ນີ້ຜັກບັງຄົມ. ໃຊ່ນະ. ແມ່ນ. ມີຢູ່ໃສ ໄປຊາວນາງພາໄປເອົານະ ຜັກຂົມນີ້ນະ. ນີ້ໆໆ ແມ່ນ. ນີ້ເນາະ. ນີ້ສວນນີ້ກໍມີ. ຫັ້ນກໍແມ່ນ ແຕ່ວ່າມັນຍັງນ້ອຍ ຫົວໜ້າເອີຍ. ເອົາໂດດນະ. ເອົາສຽມລະເອົາ ແຕ່ມັນເອົາໄດ້ ໂຕໃຫຍ່ໆ ນີ້. ແມ່ນບໍ່ນີ້? ແມ່ນເດ້ ຫາມັນ ໂອ້ ຜັກຂົມ ເທົ່າຊ່ຳນີ້ແຫຼະ ໜຶ່ງ ຊ່ຳນີ້ແຫຼະ. ບໍ່ ເຮົາແກງໃສ່ກົບໃສ່ຂຽດເຂົ້າກັນເດ້. ເອົາສຽມເນາະ ເອົາ ມີບໍ່? ມີສຽມ ຢູ່ໃສມັນມີຫຼາຍສາວນາງ? ນີ້ໄຮ່ນາ ໄປ ໄປເອົານາງໄປ ສາວນາງໄປ ຊວນສາວນາງໄປເອົາຜັກຂົມກ່ອນ ແລ້ວບັດຍັງບໍ່ທັນຫົດ ຈັກໜ້ອຍລາວຈຶ່ງຫົດສວນຫັ້ນນາ. ເອົາຜັກຂົມກ່ອນພີ່ນ້ອງ ຢາກໄດ້ຜັກຂົມເມືອແກງໃສ່ຂຽດເນາະນາງ. ມື້ນີ້ຈະໄດ້ຂໍຜັກສາວນາງແລ້ວນາງເອີຍ. ຜັກນອກເດ້ ແມ່ນ ລະປູກ ຜັກນອກກໍມີອີກ ປູກໃບບົວບົກ ໃບບົວບົກ ໃບບົວບົກ ປູກໄມ້ໃບບົວບົກໄວ້ທຳມະຊາດ ຜັກນອກ ແມ່ນ ບົວບົກ. ໄປ ສາວນາງໄປເອົາເນາະ ບອນໄຊ ເອົາບອນໄຊ ຜັກອີ່ຂົມ ໄປເອົາຜັກອີ່ຂົມໄປ. ຕອນນີ້ສາວນາງຊິຊວນໄປເອົາຜັກອີ່ຂົມພີ່ນ້ອງ ເພິ່ນກຽມຄຸ ກຽມສຽມແລ້ວເນາະ ສາວນາງ. ຢູ່ໃສສາວນາງ? ໂອ້ ຢູ່ໄຮ່ນາຕົວເອງນີ້ບໍ? ໄປພີ່ນ້ອງ ໄປເບິ່ງນຳກັນວ່າຜັກອີ່ຂົມຫຼາຍພີ່ນ້ອງ ເພິ່ນວ່າຊິເອົາແກງໃສ່ປູໃສ່ປາພີ່ນ້ອງ. ໄປ ໄປເບິ່ງວ່າສາວນາງເອົາແບບໃດພີ່ນ້ອງ. ຮະ? ອັນນີ້ມັນແກ່ ຕົວຂົມຫຼືຕົວຊົມນີ້ເຈົ້ານະ? ຕົວຊົມນີ້ ຕົວນີ້ພໍດີເນາະ ເອົາຕົວຊົມ ຕົວຂົມ. ມັນບໍ່ແກ່ເພິ່ນວ່າ ຍັງບໍ່ແກ່ ຍັງບໍ່ໄດ້ດອກເນາະ. ໜ້ານີ້ບໍ່ແມ່ນບໍ່ນະ? ອັນນີ້ຫັ້ນກໍແມ່ນແລ້ວບໍ່ນີ້? ແມ່ນ ຮະ ມີດອກແລ້ວເປັນຈັ່ງໃດ? ດອກມັນ ແກ່ແລ້ວເນາະ. ແກ່ ກຳລັງງາມເລີຍນີ້. ໃຊ່ ແກ່ຍັງເຮົາກິນແຕ່ໃບມັນກໍໄດ້ແລ້ວວະ. ນີ້ເດ້ ນີ້ບໍ່ ຜັກຂົມພີ່ນ້ອງ ກຳລັງງາມ. ຈັກຕົວໃດຂົມ ຈັກຕົວໃດຊົມບໍ່? ບໍ່ຄືກັນບໍ່? ເຮົາບໍ່ຮູ້ ເດ້ ນີ້ ເຂົາບອກວ່າ ເຂົາກໍບໍ່ຮູ້. ຕົວຂົມມັນມີບໍ່ ຕົວຂົມ? ນີ້ເດ້ ມີ ໃບນ້ອຍໃບໃຫຍ່ບໍ່? ນີ້ ນີ້ ເບິ່ງໃບມັນບໍ່ ຫຼືເບິ່ງຫຍັງຊັ້ນນະ? ເບິ່ງໃບມັນນີ້ ນີ້ ມັນມີສີນີ້ ມັນມີສີ ນີ້ ນີ້ ສີ ໃບມັນຂຽວບໍ່ ຫຼືໃບມັນເປັນແນວໃດ? ສີບໍ່ຄືກັນນີ້ ນີ້ ນີ້ ຕົວຂົມນີ້. ໂອ້ ຕົວຂົມມັນອອກສີມ່ວງໆ. ແມ່ນ ຕົວນີ້ອອກສີຂຽວໆ. ແມ່ນ ໂອ້ ນີ້ເດ້ນະ ສີມ່ວງຕົວນີ້. ຂົມບໍ່ຕົວນີ້ຮະ? ອັນນີ້ຫັ້ນບໍ່ໄດ້ຂົມ ອັນນີ້ຮະ. ນີ້ ຕົວນີ້ ອັນນີ້ຊົມ. ຕີອອກໃຫ້ເບິດກ່ອນດິນຮະ ໜັກນະ. ມັນໜັກ. ໂອ້ຍ ໜັກດິນ ຮະ ໜັກບໍ່ ອັນບໍ່ໜັກນະອ້າຍ. ແກງໃສ່ດິນນີ້ແຮງຄັກ. ຫາກິນທຳມະຊາດ ນີ້ ຕົວນີ້ນີ້ ນີ້ ຕົວນີ້ຫັ້ນຂົມນີ້. ຕົວນີ້ເດ້ ຂົມມານີ້ຮະ. ອັນນີ້ຫັ້ນບໍ່ ນີ້ຫັ້ນບໍ່ໄດ້ຂົມ. ເຮົາບໍ່ຈັກວ່າມັນມີຜັກອັນນີ້ ຄັນມີເຮົາໄປເອົາແຕ່ດົນແລ້ວນີ້. ເຮົາລະແກງກົບແກງຂຽດ ບໍ່ມີຫຍັງໃສ່ນະ. ເອົາໂລດນາງ ຜັກຄີບອດ ຄີບອດ. ຫຍັງຜັກຄີບອດ? ເອົາຜັກອີ່ຂົມພີ່ນ້ອງເອີຍ. ໂອ້ຍ ເຂົາເອົາສຽມນີ້ນາງ. ຕົວນີ້ຂົມເນາະ ຕົວນີ້ ຂົມ. ນີ້ນາງ ສຽບອັນນີ້ ມັນດຶງບໍ່ໄດ້ ມັນຮາກມັນເລິກເນາະ. ມັນຕ່າງໃບມັນເນາະ ຕົວນັ້ນເນາະ. ຕົວນີ້ຫັ້ນ ຕົວນີ້ຊົມເນາະ. ຊົມ ຮະ ມັນກໍໃບຄືກັນເນາະ. ຕົວຊົມກັບຕົວຂົມຕົວໃດແຊບ? ເຮົາວ່າຕົວຊົມນະ ມັນ ມັນກໍແລ້ວແຕ່ຜູ້ມັກລະວ່າ. ແລ້ວແຕ່ຜູ້ມັກ ກັນຜູ້ມັກ. ແລ້ວແຕ່ຜູ້ມັກ ຄັກນຳຜູ້ກິນບໍ່? ແມ່ນໆ. ອໍ ເຈົ້ານາງ ມັນຈະຄັກເບິດໄດ໋. ຕົວນີ້ຄືໃບໃຫຍ່. ມັນຊົມ ມັນຢູ່ໃນບ່ອນງາມລະວ່າ. ມັນກໍເປັນບ່ອນພື້ນທີ່ເນາະ. ບ່ອນດັກ ຜັກດັງຂົມ. ບໍ່ງາມຈັ່ງໃດ ມັນມີຂີ້ ເກັບຜັກອີ່ຂົມພີ່ນ້ອງເອີຍ ແກງໃສ່ຂຽດ ໃສ່ປາຄໍກໍແຊບໄດ໋. ປາຄໍໃຫຍ່ໆແຮງແຊບ. ໂອ້ຍ ທ່ານນາງເຄີຍກິນບໍ່ແກງໃສ່ປາຄໍ? ເຄີຍກິນ. ມັກບໍ່ປາຄໍ? ມັກປາຄໍ. ບໍ່? ປາຄໍ ແມ່ນ ມັນມັກ ມັກປາຄໍໃຫຍ່ໂລດແຫຼະເນາະ. ແມ່ນໆ ມັນແຊບເດ້ເນາະ. ແມ່ນ ຄູ່ມື້ນີ້ມັກອັນນັ້ນຫັ້ນແຫຼະ. ສາວນາງ ສາວນາງນີ້ ສາວນາງງາມເລີຍເດ້ ເຮົາບາງວ່າ ເຮົາກໍວ່າສາວນາງນີ້ ຄືຕ່າງກວ່າແຕ່ເກົ່າ ນີ້ເດ້ນາງ ເອົາສຽມມານາງ ນີ້ມັນເອົາບໍ່ໄດ້ເດ້ມືນີ້ ນີ້ພີ່ນ້ອງ ຜັກຂົມພີ່ນ້ອງ. ອັນນີ້ຫັ້ນຜັກອີ່ສົ້ມນີ້ ນີ້ເດ້ ຕົວນີ້ບໍ່ຄືກັນວ່າ ຂ້ອຍໄປເອົາ ຂ້ອຍກໍບໍ່ຮູ້ແລ້ວວ່າຕົວໃດຂົມຕົວໃດສົ້ມ. ນີ້ເດ້ ເອົາເບິດໂລດແຫຼະ ນີ້ນະ ປໍ ເປີດມາແຮງຫຼາຍເຮີ້ຍ ເຮົາບໍ່ໄດ້ເປີດມັນນີ້ ນີ້ ນີ້ ນີ້ຍັງບໍ່ແກ່ວ່ານີ້ວ່າ ແກ່ແລ້ວ ເດ້ ມີດອກ ແກ່ກໍກິນໄດ້ຢູ່ວ່າ ແກ່ມັນກິນໄດ້ ເພາະວ່າມັນເປັນຄົນ ກໍໜຽວ ນີ້ ມັນແກ່ມັນກໍໜຽວເດ້. ໂອ້ຍ ໜຽວກໍຄ້ຽວແມ່ມັນໂລດນະ ກັບຜູ້ເຖົ້າໄປແຮ່ງເອົາຄັກເຂົາວ່າ ແຮ່ງໜຽວແຮ່ງມັນບໍ? ຍິ່ງແກ່ຍິ່ງມັນຄືໝາກພ້າວ ຍິ່ງໜຽວຍິ່ງມັນ ກິນແມ່ມັນໂລດ. ໄປເບິ່ງສວນສາວນາງ ແລ້ວໄປເກັບຜັກອີ່ຂົມ ແຕ່ວ່າເກັບຜັກອີ່ຂົມແລ້ວ ແລ້ວໄປຫົດຜັກຕໍ່ເນາະສາວນາງ. ແມ່ນໆໆ ນີ້ເດ້ນາງ ນີ້ ນີ້ ບໍ່ໄດ້ຢູ່ນະແຕ່ລະມື້ສາວນາງເນາະ ສາວນາງເນາະ ດອກເລີຍນີ້ເນາະ ດຸແຕ່ເຂົາບໍ່ມັກ. ນີ້ເດ້ ຝຸ່ນສາວນາງໃສ່ໃຫ້ລຽບຮ້ອຍເລີຍ ເພິ່ນໃສ່ຝຸ່ນຂີ້ງົວ ທັນຮອດເວລາ ແຕ່ແລ່ນຍັງບໍ່ທັນຂຶ້ນ ມັນອັນນີ້ ເນື້ອຄູ່ຍັງບໍ່ທັນມາ. ສະນັ້ນເນື້ອຄູ່ລາວມານີ້ ບາງທີລາວໄດ້ຜົວຝຣັ່ງກໍມີເດ້ສາວນາງ ລາວເປັນມັກຄົນຝຣັ່ງຊ້ຳ. ວິຖີທຳມະຊາດພີ່ນ້ອງ ກົບເດ້ນີ້ ບໍ່ແມ່ນ ໃຫຍ່. ບໍ່ແມ່ນນ້ອງນາງເອີຍ ຮູກົບມັນບໍ່ເປີດກຸງປຸງໄປຊັ້ນນະ. ອ້າວ ຮູກົບຍັງຊິປິດ ປິດມັນຊິອອກໄດ້ ປິດໄດ້. ມັນປິດ ມັນປ່ອຍໄວ້ໜ້ອຍໆ ໜ້ອຍດຽວເດ້. ມັນປ່ອຍໄວ້ໜ້ອຍດຽວ ເພາະມັນຫາຍໃຈໜ້ອຍນະ. ປິດມັນຄືວ່າກະປູນວະ. ມັນປິດຢ້ານງູເຂົ້າຫາມັນເດ້. ມັນຢ້ານງູ ມັນຮູ້ຄືກັນ. ປິດໄດ້ຕິກົບ ອັນບໍ່ກະປູ. ໂອ້ ມັນເອົາຫຍ້າປິດ. ໃນນີ້ຫຼາຍໆ ໜ້ອຍນະ. ແມ່ນໝົດບໍ່ນີ້ຮະ? ເອົາໝ່ອງນີ້ຫຼາຍໆ ນະ ຈະນາງນີ້. ຄືບໍ່ຢາກງາມ ຈະນາງໝ່ອງນີ້. ງົວຄວາຍຢຽບມັນບໍ່? ນີ້ ຈະນາງ ຈະນາງ. ເອົາຕົວຫຍ້າມາປິດນີ້ນະ. ຫຍ້າປິດບັດນີ້ ມີແຕ່ເຟືອງປິດໄວ້ນີ້. ແປກເນາະ. ປ້າ ຜັກອີຂົມ ພີ່ນ້ອງ ຜູ້ໃດຢາກກໍແທັກເອົາລະ. ທັກມາ ແມ່ນຫຍັງ ທັກມາເດີພີ່ນ້ອງເດີ. ດຽວສາວນາງຊິເອົາໃຫ້ເນາະນາງ. ຜູ້ໃດຢາກຜັກອີຂົມກໍ ເອົາຫຼາຍໆ ເດີ. ຕິດຕໍ່ຫາສາວນາງເດີພີ່ນ້ອງເດີ. ນາສາວນາງນີ້ ຜັກອີຂົມຫຼາຍອີ່ຫຼີນີ້. ມື້ໜຶ່ງກິນດອກ ບໍ່ແມ່ນແກງ ໂອ້ຍ ແກງໃສ່ປູໃສ່ປາ. ໂອ້ໂຫ ພີ່ນ້ອງເອີຍ ສຸດຍອດ. ເຮົາມັກເທົ່າໃດຜັກອັນນີ້ໃດ. ໂອ້ຍ ຜັກອັນນີ້ຫັ້ນ ບາງໝ່ອງກໍບໍ່ໄດ້ມີເດ້ ຫາຍາກເທົ່າໃດ. ເອີ ມີບໍ່? ພຸ້ນນະ ແຖວນັ້ນນະ ແຖວເຂດບາງຍາກກໍຍາກໃດ. ຜັກອັນນີ້ບໍ່ອຶດບໍ່ ສາວນາງ? ບໍ່ອຶດ ຄັນຜູ້ຊາຍອາດຈະອຶດຢູ່. ອຶດ ຜູ້ຊາຍອຶດບໍ່? ແມ່ນ. ຜູ້ຊາຍອຶດ ແຕ່ຜັກຫຍ້າບໍ່ອຶດ. ແມ່ນ. ເອົາແລ້ວ ຜູ້ຊາຍອຶດ ສາວນາງວ່າ ພີ່ນ້ອງເອີຍ. ອຶດແຕ່ຜູ້ບ່າວບໍ່ນາງ? ແມ່ນ. ຂອງ ຈັກວ່າສາວນາງເລືອກບໍ່ຈັກເນາະ. ບໍ່ແມ່ນ ບາງເທື່ອເຮົາມັກເຂົາ ແຕ່ເຂົາບໍ່ມັກເຮົາ. ຮະ? ບາງເທື່ອນີ້ເຂົາມັກເຮົາ ແຕ່ເຮົາກໍບໍ່ມັກເຂົາ. ເອີ ມັນເປັນແບບນີ້ບໍ່ ທີ່ວ່າຫາຜົວຍາກຫະ? ແມ່ນ. ຄວາມຮັກບໍ່ມາພ້ອມກັນ. ແມ່ນ. ເອີ ຟັງສາວນາງເວົ້ານີ້ ເວລາຄົນເຮົາມັກ ບັດເຂົາບໍ່ມັກ. ແມ່ນ. ເວລາຄົນບໍ່ມັກ ຄັນເຮົາບັດມັກ. ມັນກໍຊິຫາ ມັນຫາຍາກ. ມັນກໍ ໂອ້ ມັນຍາກຄືກັນເນາະ. ແມ່ນ. ຄວາມຮັກມັນບໍ່ຖືກກັນຊັ້ນນະ. ແມ່ນ. ໂອ້ ອໍ ຜູ້ ທາງພຸ້ນບໍ່ໄດ້ ຜູ້ລະມັດ ຜູ້ລະມັດອີກ. ອີຫຍັງເອີຍ ໄດ້ຫຍັງ? ເພິ່ນໄປຫາພື້ນ. ເອີ ຂະຫຍັນກໍ ບໍ່ຍາກ ພື້ນດັງເພິ່ນງ່າຍ. ງາມອີ່ຫຼີພີ່ນ້ອງເອີຍ ຜັກອີຂົມນີ້. ມື້ນີ້ວິຖີຊີວິດຊາວເຜົ່າບຣູ ພີ່ນ້ອງເອີຍ ຫາກິນຜັກກິນຫຍ້າແບບເກີດທຳມະຊາດເນາະ ສາວນາງເນາະ ສາວນາງ. ແມ່ນໆໆ ແບບຜັກນີ້ບໍ່ໄດ້ປູກແມ່ນບໍ່ ສາວນາງ? ບໍ່ໄດ້ປູກອັນນີ້ຫັ້ນ ແບບມັນເກີດປີລະເທື່ອໄດ້ນີ້ເນາະ. ແມ່ນ ໆ ປີລະເທື່ອ. ເຮົາບັດຢູ່ຕາມທົ່ງຕາມໄຮ່ຕາມນາເນາະ. ແມ່ນ. ປີລະເທື່ອ ແບບເຮົາກ່ຽວເຂົ້າກ່ຽວນ້ຳແລ້ວ ແລ້ວເຂົາຈະເກີດໄດ້ຜັກນີ້ຫະ. ມັນບໍ່ໄດ້ເກີດໄປມົວໆທົ່ວໄປໄດ້ນະ. ບໍ່ໄດ້ເກີດມົວບໍ່? ຍາມຝົນບໍ່ມີບໍ່? ບໍ່ເກີດແລ້ວ ມັນບໍ່ເກີດໄດ້ຍາມຝົນເນາະນາງ. ມັນບໍ່ໄດ້ເກີດຍາມຝົນນະນີ້ ຝົນຢຸດມັນຈະເກີດເນາະນາງ. ຝົນເຊົາຕົກມັນຈະເກີດໄດ້ນີ້ຫຍ້າ ອັນນີ້ຜັກອີຂົມນີ້ ໂອ້ ບໍ່ແມ່ນເຂົາຈະເກີດໄປມົວທົ່ວ ມັນບໍ່ແມ່ນເດ້ນີ້ນະ. ປ້າ ມີແຕ່ງາມໆ ພີ່ນ້ອງ ເອົາຊອຍສາວນາງກ່ອນ. ບໍ່ນີ້ ສາວນາງຄືບໍ່ເອົານີ້ ມັນບໍ່ແມ່ນບໍ່ພວກນີ້? ມັນແມ່ນໝົດວ່ານີ້ຫະ. ລາວຫາບ່ອນງາມລາວວ່າ ລາວຫາ ອັນນີ້ກໍງາມເດ້ນາງເອີຍ. ຫາຜູ້ຫຼໍ່ໆລາວ ຫາແຕ່ງາມໆ ບັດຜູ້ບ່າວກໍຫາຄົນຫຼໍ່ບໍ່? ເອີ ແນວນັ້ນລະໄດ້ສາວນາງ. ບໍ່ຊະນະ ຈັ່ງບໍ່ໄດ້ຈັກເທື່ອ. ອໍ ເຈົ້າຈະຫາແຕ່ຄົນຫຼໍ່ ຫຼືຄົນບໍ່ຫຼໍ່ກໍເອົານີ້? ເລືອກແມ່ຈັກໜ່ອຍ. ເຈົ້າຊິເອົາຄົນຫຼໍ່ ຫຼືຄົນທຳມະດານີ້? ຄືວ່າຄັນຖືກສາຍຕາ ຄັນຄືວ່າບໍ່ຫຼໍ່ກໍເອົາເນາະ. ເອີ ຈັກດີຍັງຄືນະ ຫາແຕ່ຄົນຫຼໍ່ກໍຕາຍແລ້ວ ຄົນບໍ່ຫຼໍ່ນີ້ ມັນກໍບໍ່ໄດ້ແລ້ວ ສາວນາງເຮັດແບບນີ້. ຕ້ອງການແຕ່ຄົນຫຼໍ່ ໂທ້ ເຂົາກໍມັກຢູ່ໄດ໋ດຽວນີ້ ໂທ້ ຄົນຫຼໍ່ເຂົາບໍ່ມັກເຈົ້ານີ້ຈ້ະ. ເລື່ອງເຈົ້ານາງເວົ້ານ້ອຍ ໆ ອັນນີ້ຄົນບໍ່ຫຼໍ່ ບໍ່ ຄັນວ່າຖືກສາຍຕາ ຄັນບໍ່ຫຼໍ່ກໍເອົາ. ນຶກວ່າຈະຫາຄົນຫຼໍ່ໆ ດຽວຂ້ອຍ ເລືອກແບບຊັ້ນບໍ່ໄດ້ເດ້. ຂ້ອຍຊິເອົາດິນໜຽວໄປຫຼໍ່ໃຫ້ເຈົ້າ. ຄືຊິເອົາ ເອີ ເອົາປູນມາຕິ. ເອີ ຂ້ອຍຈະຫຼໍ່ ຫຼໍ່ໃຫ້ມັນງາມໆ ໃຫ້ເຈົ້ານາງ. ຫຼໍ່ຈົນເຈົ້າອິດສະປູນບໍ່? ຄົນມັກຫຼໍ່ນະ. ເອີ ບໍ່ຢອກກໍໄວ້ ບໍ່ຢອກຊະ. ແມ່ນໆໆ ເອົາເຮັດຫຍັງຄົນຫຼໍ່ ເອົາກໍຄົນທຳມະດາເຮົານີ້ແຫຼະ ຄົນເອກະຊົນຫັ້ນແຫຼະ ເຮັດໄຮ່ເຮັດນາ. ໃຈກໍເອົາ ແຕ່ກໍແມ່ນຄວາມຊາວນາງໄດ໋ ເອົາຄົນຫຼໍ່. ເຫັນໄດ໋. ອ້າວ ຊາວອິດຊາວປູນກໍຄົນນີ້ແຫຼະຫຼໍ່ ມັນຊິມີຫຍັງຫຼໍ່ໃຫ້ເພິ່ນ ຈຶ່ງເປັນຊາວອິດຊາວປູນເນາະ ຊາວນາງເນາະ. ວ່າມັນແກ່ຫຼືຍັງນີ້ ບໍ່ໄດ້ແກ່ເນາະ. ແມ່ນຄວາມຊາວນາງຢູ່ນີ້ແຫຼະ ເຮົາຕ້ອງຟັງຄັກໆ. ບັງເອີນ ບັງເອີນ ພີ່ນ້ອງເອີຍ ມື້ນີ້ມາຫາສາວນາງ ສາວນາງພາໄປເກັບຜັກອີຂົມ ເພິ່ນວ່າ ເພິ່ນຢາກແກງໃສ່ປາຍາມແລງເນາະ ສາວນາງ. ແມ່ນໆ ແກງ ບ່າວນ້ອມກໍຈະມາແກງໃສ່ປາ ໃສ່ກົບ ໃສ່ຂຽດ ແຊບໄດ໋ ຜັກນີ້. ຜັກອີຊົມດັງຄົມກໍມີ ຄຳຄົມກໍມີ ມາຫາສາວນາງ ມີເບິດ ມີເບິດ. ສາວນາງດຽວນີ້ຄືບໍ່ມີຄຳຄົມແລ້ວບໍ່ນາງ? ຫາເອົາຄຳຄົມ ເອົາຜັກນີ້ດູສາວນາງ ຂໍແດ່ ຄຳຄົມສາວນາງນີ້ຄືບໍ່ຢາກມີ ນີ້ນະ ເກັບຜັກນີ້. ຜູ້ໃດຈະກິນຜັກມາຫາສາວນາງກໍໄດ້ເດີ ສາວນາງຊິແບບຊິເອົາໃຫ້ສະບາຍ ແບບຊິ ມານອນນຳສາວນາງກໍໄດ້ເດີ ໂສດເດີ ໂສດ ສຽບ ໂສດເດີ ໂສດເດີ ບໍ່ໄດ້ມັກສາວນາງມາຫາໂລດເດີ ວ່າຊີ້. ແມ່ນ ໂຕ ຜັກອັນນີ້ຄືວ່າບໍ່ຢາກຫາເອົາເອງ ຂ້ອຍຊິໄປເອົາໃຫ້. ຕ້ອງການ ສະບາຍ ບໍ່ຍາກເນາະ ສາວນາງເນາະ. ປ້າ ແດດອອກ ມີເບິດ ມີເບິດຢູ່ນາຂ້ອຍນີ້. ເຈົ້າຊິເອົາບໍ່ຜັກນີ້? ເອົາບໍ່? ເອີ ຄັນເອົາແລ້ວເກັບຊະ ກໍຈະບໍ່ເອົາແລ້ວຢ່າເດ້. ເກັບ ເກັບຊ່ອຍສາວນາງນີ້. ເອີ ນຶກວ່າເຈົ້າບໍ່ຢາກໄດ້ ຄັນບໍ່ຢາກໄດ້ແລ້ວຢ່າເດ້ເນາະນາງ ເກັບຊ່ຳນີ້ພໍເດ້ ກິນບໍ່ໝົດເນາະນາງ. ປ້າ ແດດອອກ ໝ່ອງນີ້ມັນຈັກໜ້ອຍ ໄປຫາບ່ອນໃຫຍ່ໆເດ້. ໜ້ອຍນີ້ແຫຼະແຊບ ມັນຫາກໍອອກ ມັນຫາເກັບຍາກນີ້ແຫຼະ ມັນເກັບມັນເປື່ອຍເບິດນຳມື ເອົາກ່ອນມັນດຶງມາເປັນຕອນເປັນອ່ອນ.